ກໍຊິເປັນໝໍ້ນ້ຳແກງເຂົ້າປຸ້ນພີ່ນ້ອງ ຫຼືວ່ານ້ຳແກງຂະໜົມຈີນເນາະ ພີ່ນ້ອງທາງຝັ່ງໄທ. ທາງລາວກໍຊິເປັນເອີ້ນວ່າເຂົ້າປຸ້ນ. ປີ້ງປາແຊບໆນຳກັນ ເຫຼືອງ ເຫຼືອງຫ້ອຍໆ ພີ່ນ້ອງ. ມາເດີ ໃຜບໍ່ທັນກິນເຂົ້າ ມາກິນກັບບ່າວສອນໄຊເນາະ ກິນເຂົ້າເຊົ້າ ແລ້ວກໍໄປວຽກໄປງານພີ່ນ້ອງເອີຍ ໄປວຽກໄປການເນາະ ບາງຄົນກໍມາແຊບໆນຳກັນເດີ.